ແລ້ວພວກທີ່ວ່າຢາກຂ້າຢາກແກງຂ້າພະເຈົ້າ ຟັງເອົາ ບາດນີ້ ຟັງເອົາ ຟັງໃຫ້ມັນເຂົ້າຫູ ແລ້ວເຂົ້າສະໝອງ ໃຫ້ມັນຢູ່ໃນໃຈ. ຈື່ໄວ້ ຄົນນີ້ນີ້ນະ ຄັນພວກເຈົ້າຊິຫຼິ້ນ ໄວໆນີ້ ຂ້າພະເຈົ້າຊິປະກາດຕົວວ່າປີ້ຍົນຂອງຂ້າພະເຈົ້າຂຶ້ນລົງວັນທີເທົ່າໃດ ເວລາຈັກໂມງ ໂຕຕໍ່ແມ່ນຊິມາລົງປະເທດລາວ. ນອກຈາກວ່າສະຖານທູດລາວກັບລັດຖະບານລາວບໍ່ໃຫ້ຂ້າພະເຈົ້າລົງເທົ່ານັ້ນ. ແຕ່ຄັນວ່າຄືທີ່ຜ່ານມາ ຂ້າພະເຈົ້າຈະປະກາດຕົວ. ຢາກຮູ້ຢາກເຫັນເບິ່ງວ່າ ຄົນມົ້ງທີ່ວ່າຊິຈ້ຳຂ້າຂ້າພະເຈົ້ານີ້ນະ ມັນຊິມີໜ້າໃດແທ້ວະ? ເທົ່າທີ່ຮູ້ມານີ້ມີແຕ່ພວກໝາໆ ໃສ່ໜ້າກາກໝາໆ ພວກທີ່ວ່າອອກມາກໍມີແຕ່ພວກທີ່ວ່າຄວາມຮູ້ຕ່ຳໆ ຈິດໃຈຊົ່ວຊ້າສາມັນ. ຮະ ມຶງຢາກຫຼິ້ນກັບ ນີ້ ເຈົ້າຢູ່ໄກໂພດ. ອັນນີ້ຢູ່ລະດັບ international ແລ້ວ ເຂົ້າໃຈບໍ່? ດຽວນີ້ນີ້ ຄົນລາວທັງຊາດ ຄົນລາວທັງໂລກ ທຸກຊົນຊາດຊົນເຜົ່າ ຂ້າພະເຈົ້າຢູ່ໃນຫົວໃຈຂອງທຸກຄົນແລ້ວ. ແລ້ວຂ້າພະເຈົ້າເອງທີ່ເກີດມາຢູ່ໃນແຜ່ນດິນລາວ ແຜ່ນດິນແມ່ ຂ້າພະເຈົ້າພູມໃຈ ຂ້າພະເຈົ້າຂອບໃຈ ຂອບພະຄຸນ ຂອບພະຄຸນທຸກໆສິ່ງທຸກຢ່າງທີ່ໃຫ້ຂ້າພະເຈົ້າໄດ້ເກີດມາ ແລະ ຍຸກນີ້ ສະໄໝນີ້ ສະຕະວັດທີ 21 ແນ່ນອນ ກ່ອນຂ້າພະເຈົ້າຈະຈາກໂລກໃບນີ້ໄປ ເຖິງຂ້າພະເຈົ້າຈະບໍ່ມີຊີວິດແລ້ວ ແຕ່ຂ້າພະເຈົ້າກໍຢາກໃຫ້ຂ້າພະເຈົ້ານີ້ຢູ່ໃນໃຈຂອງທຸກຄົນ ເຖິງຈະນ້ອຍນິດ ຂ້າພະເຈົ້າກໍພູມໃຈ ທີ່ໄດ້ເຮັດສິ່ງທີ່ຄວນເຮັດ. ອັນນີ້ແມ່ນຂ້າພະເຈົ້າຝາກໃຫ້ທຸກຄົນ ຂໍໃຫ້ທຸກຄົນມີຄວາມຮັກ ຮັກພວກທ່ານ ພວກທ່ານຮັກກັນ ແລະ ຂໍແບ່ງປັນນ້ອຍນິດນີ້ໃຫ້ຂ້າພະເຈົ້າເທົ່ານັ້ນ. ຂ້າພະເຈົ້າຫວັງວ່າທຸກຄົນຄົງຈະເຂົ້າໃຈສິ່ງທີ່ຂ້າພະເຈົ້າໄດ້ອອກສຽງກ້ອງຂຶ້ນມາທົ່ວໂລກນີ້ວ່າ ຂ້າພະເຈົ້າເປັນລູກຫຼານ ຂ້າພະເຈົ້າເປັນເຊື້ອຊາດລາວ ແລະ ແຜ່ນດິນລາວ ແຜ່ນດິນໄທ ແຜ່ນດິນຈີນ ຫຼືວ່າປະເທດທີ່ວ່າຂ້າພະເຈົ້າຢູ່ ຄືປັດຈຸບັນນີ້ຢູ່ປະເທດອາເມລິກາ ຂ້າພະເຈົ້າຮັກ ແລະ ຂ້າພະເຈົ້າຈະເປັນຄົນທີ່ບໍ່ເຮັດແບບນີ້ໃຫ້ປະເທດທີ່ຂ້າພະເຈົ້າໄດ້ຢູ່ ໄດ້ອາໄສ ແລະ ກໍຈະໃຫ້ຂ້າພະເຈົ້ານີ້ເປັນທີ່ສິ້ນສຸດຢູ່ໃນພື້ນແຜ່ນດິນທີ່ຂ້າພະເຈົ້າຢູ່. ຂໍຂອບໃຈມາໃນໂອກາດນີ້. ຂໍອຳລາ.